ມີຫຍັງນະ? ມີຫຍັງ? ເອົ້າ ຄິດວ່າປານະ. ບໍ່ມີ ປາມາແຕ່ໃສຊິພໍຢູ່ນ້ຳອັນນີ້ນະ. ຢ້ານວ່າລ້ຽງປາ. ໂອ້ຍເນາະ ຄຸຍແລ້ວວ່າເພິ່ນຊິເອົາເທົ່າໃດ 3 ຄູນ 2 ເອົາພໍດີພໍງາມຫັ້ນແຫຼະພີ່ນ້ອງ ເພາະວ່າເຮົາເຮັດສອງຫ້ອງເດ້ເນາະ. ແມ່ນ. ເຮັດແຍກສອງຫ້ອງ. ແລກຫັ້ນ ເພິ່ນຫັ້ນຍັງບໍ່ທັນເສຍ ເຂົາເຈົ້າກໍເລີຍເອົາໄປຄລີນິກ ເພາະວ່າເພິ່ນເຈັບເດ້ ແລ້ວເພິ່ນກໍຮ້ອງວ່າຢາກໄປໂຮງໝໍ ແລ້ວເພິ່ນກໍຮ້ອງແບບ ຄັນບໍ່ພາໄປນີ້ຊິຕາຍແລ້ວພໍ່ເອີຍແມ່ເອີຍ ປະມານນີ້ຫັ້ນນະ. ເອົາ ພີ່ນ້ອງເນາະ ມາເບິ່ງອີກມຸມເນາະ ສ້າງເສັດສຳເລັດໄປແລ້ວກະ ເຮົາກະມາຖ່າຍຣີວິວເບິ່ງອີກມຸມໜຶ່ງກ່ອນເນາະ ເພາະວ່າບ້ານຫຼັງນີ້ກະອາດຈະເປັນບ້ານອີກຄອບຄົວຖັດໄປເນາະ ອາດຈະມີການປຸກສ້າງຂຶ້ນຫັ້ນນະພີ່ນ້ອງເນາະ. ກະເລີຍມາອັບເດດໃຫ້ພີ່ໃຫ້ນ້ອງ FC ເຮົາໄດ້ຮັບໄດ້ຊົມເບິ່ງມຸມມອງອີກມຸມມອງໜຶ່ງກ່ອນເນາະພີ່ນ້ອງເນາະ. ຮູບຊົງສະໄຕກະຈະປະມານນີ້ແຫຼະພີ່ນ້ອງເນາະ ກະບັນໄດກວ້າງເນາະ ທາງຂຶ້ນໄປນີ້ປະມານແມັດ 10 ປະມານແມັດ 10 ແມັດ 20 ນີ້ແຫຼະພີ່ນ້ອງເນາະ. ແຕ່ວ່າປະຕູນີ້ເປີດອອກມານອກເນາະ ປະຕູໃຫຍ່ນີ້ ຖ້າເຮົາເປີດເຂົ້າໄປໃນກະຊິເປັນອີກສະໄຕໜຶ່ງເນາະພີ່ນ້ອງເນາະ. ກະເລີຍນີ້ແຫຼະພີ່ນ້ອງເນາະ ເມື່ອວານນີ້ບໍ່ໄດ້ເຂົ້າມາ ເມື່ອວານນີ້ພີ່ນ້ອງເນາະ ຄ່ຳກ່ອນ ແລ້ວກະມື້ນີ້ເຂົ້າມາ ແລ້ວກະຊິມາແຈ້ງທາງ FC ເຮົາກ່ອນເນາະ ແລ້ວກະທາງນ້ອງປັອບ ເພາະວ່ານີ້ແຫຼະພີ່ນ້ອງເນາະ ຟ້າຝົນອາກາດເນາະ ບວກກັບມື້ນີ້ກະຢູ່ບ້ານນີ້ກະມີຄົນເສຍເນາະ ຫຼືວ່າຄົນເສຍຊີວິດຫັ້ນແຫຼະພີ່ນ້ອງ ຄັນຊິເວົ້າກະ ໂດຍ ເອົາເນາະ ມາແຕ່ເຮືອນງານບໍ່ເນາະ? ແມ່ນ. ເອົາ ກະພໍດີນີ້ແຫຼະພີ່ນ້ອງ ເຫັນທາງເອື້ອຍປັ້ນເລົ່າໃຫ້ຟັງຢູ່ເນາະ ວ່າລາວກໍມາຮ່ວມຢູ່ນີ້ກັບທາງອ້າຍລາວ. ໂດຍ. ແຕ່ວ່າເອື້ອຍປັ້ນນະກັບເມືອພຸ້ນແລ້ວພີ່ນ້ອງເນາະ. ໂດຍ. ມື້ນີ້ສະແດງວ່ານີ້ບໍ່ໄດ້ຮ່ວມບໍ່ມື້ນີ້ເນາະ? ມື້ນີ້ບໍ່ ແບບກະບໍ່ຮູ້ຄືກັນ ບໍ່ໄດ້ໄປເລີຍ ເພາະວ່າໝູ່ແບບຢູ່ນຳໝູ່ຢູ່ນີ້ເດ້ ເພາະວ່າເປັນເອື້ອຍເພິ່ນເດ້. ຄັນສະຫຼຸບແລ້ວກະບໍ່ໄດ້ມີໃຜໄປຮ່ວມເລີຍມື້ນີ້ເນາະ? ກະຄືຊິແມ່ນຢູ່ ຄືຊິຢູ່ຮ່ວມຢູ່ນີ້ເລີຍກະວ່າໄດ້. ອໍ ຫ່າງຫາຍໄປນານເດ້ສຽງນີ້ນີ້ພີ່ນ້ອງ. ອໍ ລາວກັບມາແລ້ວບາດນີ້. ໂດຍ. ໂອ້ ເອົາ ຫັ້ນແຫຼະພີ່ນ້ອງເດີເນາະ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງນຳກັນອີກຄືເກົ່າຄືເດີມພີ່ນ້ອງເນາະ. ມື້ນີ້ກະຟ້າຝົນກະຊິຄຶ້ມໆເນາະ. ໂດຍ. ແຕ່ວ່າລົງມິດຢູ່ໃດ໋ ອັນນີ້ກະພີ່ນ້ອງເອີຍ ເປັນມິດເປັນຝອຍຢູ່ເນາະ. ກໍໄດ້ເຂົ້າມານີ້ກ່ອນເນາະພີ່ນ້ອງເນາະ ເພາະວ່າມື້ນີ້ກໍຊ່ວງບ່າຍໂມງ 2-3 ໂມງນີ້ກໍຊິໄດ້ເດີນທາງກັບເມືອບ້ານກ່ອນ. ມື້ນີ້ອ້າຍຊິເມືອບໍ່? ແມ່ນ ແຕ່ວ່າເມືອກໍບໍ່ໄດ້ເຫິງດອກພີ່ນ້ອງ ອາດຈະເລັວແດ່ ເພາະວ່າເຮົາ ໂດຍ ວຽກງານເຮົາຍັງຄ້າງຫຼາຍ. ໂດຍ. ເມືອປະມານຈັກ 2 ມື້ນີ້ແຫຼະ ເມືອມື້ນີ້ ມື້ອື່ນກໍມື້ຮືກໍແມ່ນເດີນທາງມານະພີ່ນ້ອງ. ໂດຍ. ກໍບໍ່ໄດ້ວ່າຢູ່ເຫິງດອກ ເພາະວ່າເຮົາມາເຫິງແລ້ວນະພີ່ນ້ອງເນາະ ກໍໄດ້ເມືອບ້ານກ່ອນ. ໂດຍ. ກັບບວກກັບຕອນທີແລກວ່າຊິລໍໂຕນີ້ໃຫ້ແລ້ວກ່ອນ ບາດນີ້ຄັນວ່າມັນໄດ້ເຮັດແລ້ວມັນຊິຍິງຍາວເລີຍແຫຼະ ບາດນີ້ພີ່ນ້ອງ. ແມ່ນ. ຢ້ານສິ້ນເດືອນພຸ້ນນະ ບໍ່ຊຽງກໍໄດ້ຢ້ານອັນນີ້ກ່ອນ ເລີຍກໍຊິເມືອບ້ານກ່ອນ. ໂດຍ. ກັບແຕ່ລະເຂດຫັ້ນແຫຼະ ກໍໄດ້ວ່າກັບຂຶ້ນມາຮອບໜ້າກໍຈະແມ່ນວ່າເບິ່ງຍິງນຳກັນຍາວເລີຍບາດນີ້ນະ. ໂດຍ. ກັບບວກກັບພໍດີແລ້ວ ລໍອັນນີ້ກໍມັນແຫ້ງກ່ອນແດ່ຈັກໜ້ອຍເນາະ. ໂດຍ. ທາງຊ່າງກະເພິ່ນກໍລໍຢູ່ພີ່ນ້ອງ ແຕ່ວ່າເບິ່ງກັບຟ້າຝົນອາກາດນີ້ແຫຼະເນາະ ກໍຍັງມາເຮັດໃຫ້ຢູ່. ເປັນຈັ່ງໃດເນາະ ມື້ນີ້ມີໃຜແດ່ເຂົ້າມາຫານ້ອງ? ອໍ ມີບ່າວຕູນ ທາງອາຈານລາວ ແຕ່ທາງໝູ່ຫັ້ນເພິ່ນນັ່ງໄຫ້ຢູ່ທາງເຮືອນ ແລ້ວບໍ່ມີຄົນປອບ ກໍເລີຍບໍ່ໄດ້ຖ່າຍຄລິບ. ເອົາມາແຕ່ເຮືອນພຸ້ນບໍ່? ແມ່ນ ເພາະວ່າແບບກະໂຕເພິ່ນແບບມັນແຂງເລີຍເດ້ ແບບເພິ່ນໄຫ້ເດ້ ຄືກັບວ່າເພິ່ນຢາກສະຫຼົບຫັ້ນນະ. ເຮົາກໍເລີຍຢູ່ນຳໝູ່ ແລ້ວກໍບີບ ແລ້ວກໍເວົ້າບໍ່ເປັນຄືກັນ ແລ້ວກໍຢູ່ນຳໝູ່ຢູ່ຫັ້ນ. ອາຍຸຈັກປີນີ້ນະ? ອາຍຸເພິ່ນກໍສ່ຳຂ້ອຍນີ້ ແຕ່ວ່າເພິ່ນຊິເປັນຄົນກະໂຕສູງ ແລ້ວກໍໃຫຍ່ພ້ອມ. ຜູ້ຍິງບໍ່? ເປັນຜູ້ຊາຍ ແຕ່ວ່າເອື້ອຍເພິ່ນເປັນຜູ້ຍິງ ກໍເລີຍຢູ່ນຳເອື້ອຍເພິ່ນ. ຄົນເສຍຫັ້ນເປັນຜູ້ຊາຍ. ອໍ ຜູ້ເສຍນະເປັນຜູ້ຊາຍ. ໂດຍ. ອໍ ພໍຮູ້ຢູ່ບໍ່ວ່າລາວກ່ຽວກັບ ລາວເປັນຫັ້ນເປັນນີ້ບໍ່ ກ່ຽວກັບໂລກບໍ່ ສຸຂະພາບຫຍັງ? ກໍໄດ້ຍິນເຂົາເຈົ້າບອກວ່າມາກວດຫັ້ນ ເພິ່ນບອກວ່າເພິ່ນເປັນກະເພາະລຳໄສ້. ແຕ່ວ່າເປັນໜັກສຸດແລ້ວ. ກະເພາະລຳໄສ້ນີ້ມັນກໍຈະ ໂອ້ ໂຍກຍ້າຍໄປນີ້ ເຂັດທີ່ວ່າອັນຫຍັງພີ່ນ້ອງເອີຍ ທີ່ວ່າຜົວນ້ອງຫຍັງເກາະ ຄືວ່ານັ້ນຂາດເລືອດອັນນັ້ນເນາະ ທີ່ວ່າ ໂດຍ. ເປັນຍາດພີ່ນ້ອງກັບທາງນ້ອງຫຼານ້ອຍຫັ້ນນະພີ່ນ້ອງ. ໂດຍ. ທີ່ວ່າຜົວນ້ອງ ນ້ອງວາຍຫັ້ນນະ. ອໍ. ນີ້ກ່ຽວກັບກະເພາະອັນນີ້ເນາະ. ແມ່ນ ແລ້ວກະເພິ່ນແບບ ບາງມື້ເພິ່ນບໍ່ໄດ້ໄປໃສ ເພິ່ນກະຫຼິ້ນແຕ່ເກມ ບໍ່ຄ່ອຍໄດ້ກິນເຂົ້າ ແລ້ວເພິ່ນກະເປັນແບບ ຄັນມື້ໃດບໍ່ໄດ້ຢູ່ເຮືອນກະໄປເສຍຫຍ້າຕະຫຼອດ. ກໍເລີຍໜ້າຈະກ່ຽວກັບອາຫານການກິນ. ແມ່ນ. ລາວບໍ່ກິນເຂົ້າກິນນ້ຳເນາະ ກິນເຂົ້າ ໂດຍ ບໍ່ຕົງເວລາ. ກະເພາະນີ້ສຳຄັນເນາະພີ່ນ້ອງ. ໂດຍ. ອັນນີ້ບໍ່ຕິໃຜ ອັນນີ້ນີ້ ໜຶ່ງມານີ້ບໍ່ຊຽງກໍຄືກັນ ຕອນນີ້ກໍ 9 ໂມງ 10 ໂມງແລ້ວ ຍັງບໍ່ທັນກິນເຂົ້າເຊົ້າຢູ່. ຄືກັນ ຄືກັບເມື່ອວານນີ້ບໍ່ໄດ້ກິນເລີຍ ແລ້ວກໍໄປເຮືອນນ້ອງໄຊຈຶ່ງໄດ້ກິນ ເພາະວ່າເມື່ອວານນີ້ໄປວັນເກີດທາງນ້ອງເພິ່ນ ນ້ອງເພິ່ນບອກໃຫ້ໄປ ກໍເລີຍໄປນຳເອື້ອຍສາວສີດອກແຄນຳ. ກະສ່ວນຫຼາຍນີ້ ທີມງານນີ້ເກືອບທຸກຄົນໄດ໋ພີ່ນ້ອງ ກິນເຂົ້າບໍ່ຄ່ອຍຕົງເວລາ ເພາະວ່າເຮົາແລ່ນວິ່ງງານໄປຊີ້ແລ້ວ ເຂົ້າເຊົ້ານີ້ກາຍເປັນເຂົ້າທ່ຽງ. ແມ່ນຫຍັງຄືສຽງດັງ? ກະບໍ່ຮູ້ຄືກັນ ເຂົາເຈົ້າເວົ້າຫຼິ້ນກັນ. ເຂົາເຈົ້າປະກາດເດ້ ເປັນຢູ່ໃນບ້ານວ່າຈັກ. ອໍ ເພາະຈັ່ງວ່າດັງເນາະ. ປະກາດຢູ່ໃນໄມ. ເນາະ ອ່ະ ຍ່າງໄປເບິ່ງຫ້ອງນ້ຳເພິ່ນກ່ອນພີ່ນ້ອງເອີຍ. ນັ້ນລະ ຂຶ້ນມາພຸ້ນລະ ອີກມື້ສອງມື້ພຸ້ນລະ ຈັ່ງວ່າກັນບາດນີ້. ນ້ຳລົງຢູ່. ບໍ່ໄດ້ສະບໍ່? ບໍ່ ແຕ່ວ່າລົງຢູ່ໜ້ອຍໜຶ່ງເນາະ. ມັນຄັນຝົນຢຸດຕົກມັນກະອັນນີ້ຢູ່ດອກ. ແມ່ນ. ມີຫຍັງນະ? ມີຫຍັງ? ເອົ້າ ຄິດວ່າປານະ. ບໍ່ມີ ປາມາແຕ່ໃສຊິໂຜຢູ່ນ້ຳອັນນີ້ນະ. ຢ້ານວ່າລ້ຽງປາ. ໂອ້ຍເນາະ. ໂດຍ. ເນາະ ປັດເອົາທໍ່ລົງພຸ້ນລະເນາະ. ແມ່ນ. ອັນນີ້ກະວ່າຊິ ອັນນີ້ພີ່ນ້ອງເອີຍ ລວມໆແລ້ວນີ້ ເລື່ອງສ້າງນີ້ກະວ່າຊິມາພູດມາຄຸຍ ແຕ່ວ່າມັນບໍ່ທັນ ດຽວບໍ່ຊຽງຂຶ້ນມາລອບໜ້າເນາະ. ໂດຍ. ປະມານມື້ສອງມື້ເຈີກັນນະ ແມ່ນວ່າຊິນຳຊ່າງມາພູດມາຄຸຍເລື່ອງຫ້ອງນ້ຳນີ້ແຫຼະພີ່ນ້ອງ. ໂດຍ. ໃຫ້ເພິ່ນດຳເນີນການເລີຍ ແຕ່ວ່າງົບນີ້ຖາມວ່າພໍນີ້ກະບໍ່ພໍ ແຕ່ວ່າຄັນເຮົາມີຄ່າຊ່າງພໍແລ້ວກະບໍ່ຍາກດອກ ມີແຕ່ເຮົາໃຫ້ເພິ່ນເຮັດໄປ ຄັນວ່າງົບມາຍາມໃດ ຈັ່ງໃຫ້ເພິ່ນຕໍ່ເຕີມອີກເທື່ອໜຶ່ງ. ໂດຍ. ຊ່າງມາພູດມາຄຸຍແລ້ວວ່າເພິ່ນຊິເອົາເທົ່າໃດ 3 ຄູນ 2 ເອົາພໍດີພໍງາມຫັ້ນແຫຼະພີ່ນ້ອງ ເພາະວ່າເຮົາເຮັດສອງຫ້ອງເດ້ເນາະ. ແມ່ນ. ເຮັດແຍກສອງຫ້ອງ ມັນຈັ່ງສະບາຍແດ່. ໂດຍ. ດຽວຄົນນີ້ຢາກອາບນ້ຳ ບາດເທື່ອໜຶ່ງບາດເຈັບທ້ອງ. ແມ່ນ. ມັນກະເຊິ່ງຊິບໍ່ຫຍຸ້ງຍາກ. ໃຫ້ມັນແບບສະບາຍຂຶ້ນໄປເລີຍນະ. ໂດຍ. ຄັນຊິເວົ້າກັນເນາະ. ໂດຍ. ນະ ກະຊິປຸກຢູ່ໃນໂຊນແຖວນີ້ແຫຼະພີ່ນ້ອງເອີຍເນາະ. ໂດຍ. ເອົ້າ ຕອນນີ້ອາດຈະຍັງເຫັນພາບແບບຮົກເຮື້ອຢູ່ພີ່ນ້ອງ ຍັງເປັນແບບບໍ່ເປັນລະບຽບຮຽບຮ້ອຍຢູ່. ໂດຍ. ອີກປະມານຈັກ ພຸ້ນແຫຼະ ອີກບໍ່ກີ່ມື້ແລ້ວພີ່ນ້ອງເນາະ ຖ້າວ່າຟ້າຝົນ ໂດຍ ເປັນໃຈແລ້ວ ບໍ່ຊຽງຂຶ້ນມາລອບໜ້າກໍແມ່ນວ່າເບິ່ງນຳກັນຍາວໆເລີຍບາດນີ້. ຖ້າວ່າມັນບົດແບບຊີ້ນະ ເຮັດໄດ້ແບບຊີ້ນະ. ໂດຍ. ບົດນະບໍ່ເປັນຫຍັງພີ່ນ້ອງ ເຮັດງານນັ້ນໄດ້ ແຕ່ວ່າຖ້າມັນຕົກລົງນະບໍ່ໄດ້. ໂດຍ. ແບບນີ້ຮຽບຮ້ອຍແລ້ວແບບນີ້. ອັນເວົ້າຂໍໂທດນຳ ມັນແບບວ່າເພິ່ນບໍ່ໄດ້ເຜົາເດ້ເນາະ ມີແຕ່ຝັງເດ້ເນາະ. ແມ່ນ ມີແຕ່ຝັງ ບໍ່ໄດ້ເຜົາ. ເປັນໄວລຸ້ນເນາະ. ແມ່ນ. ໄວລຸ້ນແບບອາຫານການກິນກໍແມ່ນເນາະ. ໂດຍ. ກິນເຂົ້າກິນນ້ຳ. ໂອ້ຍເນາະ ເອົາ ກ່ອນອື່ນກໍສະແດງຄວາມເສຍໃຈນຳພີ່ນ້ອງເນາະ. ໂດຍ. ທາງຄອບຄົວຜູ້ສູນເສຍ ນັ້ນແຫຼະ ເອົາ ດຽວຂຶ້ນໄປຣີວິວເທິງເຮືອນອີກລອບໜຶ່ງກ່ອນພີ່ນ້ອງເອີຍ ຣີວິວ ໂດຍ ລອບໆກ່ອນເນາະ ເພາະວ່ານີ້ກໍຈະເປັນຕົ້ນຕຳລັບ ເປັນອີກຫຼັງຄາ ຫຼືວ່າອີກຫຼັງໜຶ່ງເນາະ. ເຮົາຈະໄດ້ເອົາໄປປຸກສ້າງອອກແບບ. ຊາຍເນາະ ປົກໄວ້ຄັກອີ່ຫຼີ ຄືບັດນີ້. ນີ້ແຫຼະພີ່ນ້ອງເອີຍ ປະມານ 5 ແມັດປາຍ ປະມານແມັດ 20 ຄັນຊິເວົ້າກະປະມານແມັດ 20. ທາງຂຶ້ນໄປນີ້ກະ ບັນໄດນີ້ເຈັດແມ່ນບໍ່ນ້ອງ? ແມ່ນ. ອໍ ອັນນີ້ລ້າງຮຽບຮ້ອຍແລ້ວບໍ່ເຮືອນນີ້? ແມ່ນ ລ້າງຮຽບຮ້ອຍແລ້ວ ແຕ່ວ່າມັນກໍຍັງປຽກຄືເກົ່າ. ຄືວ່າອັນບໍ່ຕູນລາວຊື້ຜ້າຢາງມາໃຫ້ຊັ້ນບໍ່? ແມ່ນ. ເອົາ ນີ້ແຫຼະພີ່ນ້ອງ ຄວາມກວ້າງຄວາມຍາວກໍປະມານນີ້ແຫຼະ ພໍດີ ພໍດີ ອັນນ່າ ຄັນຊິເວົ້າກໍມີຕູ້ເສື້ອຜ້າໜ້າແພກໍໂຈມເຂົ້າໃນເນາະ ມິດພໍດີລະ. ໂດຍ. ລຽງເຂົ້າໄປ ແຕ່ວ່າຖ້າເປີດເຂົ້າໃນນີ້ຊິດີສຸດໜ້ອຍໜຶ່ງອີກພີ່ນ້ອງ ມັນຊິປະມານນີ້ແດ່ຈັກໜ້ອຍ ແຕ່ກໍໄດ້ຢູ່. ມັນກໍບໍ່ຕິດພີ່ນ້ອງ ຫ່າງຫຼາຍເຕີບຢູ່. ກໍແລ້ວແຕ່ຄົນມັກເນາະ ປະມານນີ້. ອໍໂທ້ ລາຍ ລາຍໄມ້ຫວາ? ລາຍແບບຄືລາຍຖະໜົນແທ້ນີ້ເນາະ. ໂດຍ. ລາຍສະຫຼັບຂ້າງ ຄືບໍ່ ອໍ ຫຼືວ່າມັນເປັນແນວນີ້ເນາະ. ໂດຍ. ຮຽບຮ້ອຍແລ້ວ ປູຂ້າງນອກຂ້າງໃນບໍ່ເນາະ? ແມ່ນ ເຫຼືອຢູ່ໜ້ອຍໜຶ່ງ. ໂອ້ ເນາະ ຄັກແລ້ວນີ້ ໃຫ້ເບິ່ງຂ້າງໃນກ່ອນເປັນຈັ່ງໃດ. ໄຄດອກ ມີອັນວ່າລົມພັດຢູ່. ໂດຍ. ກໍຊິເປັນອັນນີ້ນະ ນັ້ນແຫຼະເນາະ ນີ້ຈະເປັນປະມານນີ້ແຫຼະ ໜຶ່ງ ສອງ ສອງຫ້ອງ ສາມຫ້ອງໂຖພີ່ນ້ອງ. ແຕ່ວ່າຮອບຂ້າງນີ້ເຮົາປິດເບິດເລີຍ ເຮົາປິດເບິດເລີຍ ກະເພື່ອຢ້ານກັນເນາະ ອີ່ຫຍັງຕ່າງໆຫັ້ນແຫຼະ. ໂດຍ. ກັນຂະໂມຍ ຫຼືວ່າອີ່ຫຍັງຕ່າງໆເນາະ ຖ້າເຮົາ ໂດຍ ປິດໄປເລີຍແລ້ວມັນກໍປອດໄພ. ໂດຍ. ແຕ່ວ່າຖ້າປ່ອຍໂລ່ງໄປເລີຍນີ້ກະ ຄືວ່າແລ້ວມັນກະກໍຄວາມສ່ຽງເນາະ. ໂດຍ. ເຄື່ອງຂອງອີ່ຫຍັງຕ່າງໆ ອັນນັ້ນກໍແລ້ວແຕ່ມຸມມອງຂອງຄົນມັກພີ່ນ້ອງ ໃນການປຸກສ້າງບ້ານເຮືອນຊານ. ໂດຍ. ເອົ້າ ຄືບໍ່ປູເບິດອັນນ້ອງ? ມັນເບິດແລ້ວ ມັນບໍ່ຮູ້ຈັກຊິປູບ່ອນໃດ. ກໍເລີຍ ຍັງຫຼາຍຢູ່ບໍ່? ບໍ່ ຍັງໜ້ອຍດຽວ ວ່າມື້ໃດມື້ໜຶ່ງຂາດກໍຊິປູອີກ. ຄັນວ່າມັນຍາວເອົາໄວ້ນັ້ນ ກໍປູຕຽງນັ່ງນະ. ປູຕຽງນັ່ງຢູ່ ຂ້າງລ່າງນະ ຂ້າງລ່າງເຮືອນນັ້ນບໍ່? ຕອກຕະປູນ້ອຍໃສ່. ອໍ ເສັດ ໂອ້ ຄັກເລີຍຫະ. ກໍບໍ່ຮູ້ຄືກັນ ບໍ່ໄດ້ດອກ. ຍັງສັ້ນຢູ່ເນາະ. ແມ່ນ ສັ້ນຢູ່ ຄັນເຮົາມີແລ້ວເຮົາຊື້ອີ່ຫຍັງເກາະ ຊື້ຄືກັບຢູ່ໃນເຮືອນຂ້ອຍນະ ເຮົາປູຫັ້ນນະ ຄັນບໍ່ມີໂຕນີ້. ເສື່ອບໍ່? ແມ່ນບໍ່? ຈັ່ງວ່າເດີນີ້ ພໍຕະປູຍັງຫຼາຍເດ້ເນາະ. ໂດຍ. ເອີ ແລ້ວເອົາເກັບໄວ້ ອັນນ່າ ໂດຍ ເຮັດຫ້ອງນ້ຳ. ໂດຍ. ເພາະມັນໄດ້ໃຊ້ຢູ່ແລ້ວໂຕນີ້ນີ້. ແມ່ນ. ຫ້ອງນ້ຳຫ້ອງໃນໂຕນີ້ນະສຳຄັນເນາະ. ເອົາ ກະສະຫຼຸບແລ້ວນີ້ລໍຈາກເທພື້ນແລ້ວພີ່ນ້ອງເອີຍເນາະ. ໂດຍ ເລີຍອັນເທພື້ນແລ້ວພຸ້ນລະຈັ່ງຂຶ້ນເຮືອນເນາະ. ຄັນຊິວ່າ ໂດຍ ກໍບໍ່ແຈ້ງຂຶ້ນມາຮອບໜ້າພຸ້ນແຫຼະ ກໍຈັ່ງວ່ານຳກັນພໍດີລະ. ໂດຍ. ໝົດສະພາບຝົນແນ່ລະ. ໄມ້ນີ້ມັນຫ້າງບັດນີ້ເນາະ. ມັນແຫ້ງ ແມ່ນ ພີ່ນ້ອງ ມັນປົ່ງຢູ່. ພໍດີງາມແລ້ວ. ເພາະມັນຫ້າງແບບນີ້ເດ້. ເອີ ເລາະ ເຈາະ. ເອີ ນີ້ຕ້ອງເຈາະແລ້ວ ຈຳເປັນແລ້ວ ມັນບໍ່ມີຕົວລັອກເດ້. ໂດຍ. ເຈາະຕົວນີ້ແມ່ນບໍ່? ແມ່ນ. ເຈາະຮູ. ໂດຍ. ກ່ອນລັອກກັນຊິເວົ້າກັນ. ແມ່ນ. ເນາະ ຍັງບໍ່ທັນໄດ້ມີໃຜມານອນລະວ່າ? ອໍ ທາງນ້ອງນອນ ຂຶ້ນໄປນອນແລ້ວ ແຕ່ວ່າມື້ນີ້ເພິ່ນຢ້ານແດ່ ເພາະວ່າຄົນຢູ່ໃນບ້ານນີ້ເສຍ ກໍເລີຍລົງມານອນນຳແມ່ຢູ່ຕະຫຼາດ. ນອນກາງຄືນນີ້ບໍ່? ໂດຍ. ນອນເລີຍ. ໂອ້ ເນາະ ເຮືອນບໍ່ທັນຂຶ້ນ ພາກັນນອນລະບາດນີ້. ຫັ້ນເດ້ ໝອນເພິ່ນນອນຢູ່. ແຕ່ວ່າເພິ່ນບໍ່ກ້ານອນ ເພາະວ່າຄົນເສຍເດ້. ແຖມທາງອ້າຍຜູ້ເສຍຫັ້ນລະ ເພິ່ນແບບ ເພິ່ນເຈັບ ແລ້ວເພິ່ນກໍຮ້ອງສຽງດັງເດ້. ອໍ ແບບເພິ່ນເຈັບອີ່ຫຼີຫັ້ນນະ. ຄົນ ອັນນ່າ ແບບຄົນຮູ້ຈັກກັນແດ່ບັດນີ້ເນາະ. ແມ່ນ. ປົກກະຕິແລ້ວ. ແຕ່ວ່າທາງຂ້ອຍຍັງບໍ່ເຖິງ ຍັງບໍ່ທັນຂຶ້ນໄປນອນ ແຕ່ກໍບໍ່ ນອນບໍ່ຫຼັບຄືກັນ ເພາະວ່າເພິ່ນເຈັບ ແລ້ວເພິ່ນກໍຮ້ອງສຽງດັງ ກໍບວກເຮົາຢ້ານແດ່. ຮ້ອງຈາກນີ້ ເຮືອນມານີ້ໄດ້ຍິນບໍ່? ຫຶ? ໄດ້ຍິນ. ໂອ້ ລາວມາເສຍຢູ່ບ້ານພີ້ບໍ່ນີ້ນະ? ກະຕອນແລກຫັ້ນ ເພິ່ນຫັ້ນຍັງບໍ່ທັນເສຍ ເຂົາເຈົ້າກໍເລີຍເອົາໄປຄລີນິກ ເພາະວ່າເພິ່ນເຈັບເດ້ ແລ້ວເພິ່ນກໍຮ້ອງວ່າຢາກໄປໂຮງໝໍ ແລ້ວເພິ່ນກໍຮ້ອງແບບ ຄັນບໍ່ພາໄປນີ້ຊິຕາຍແລ້ວ ພໍ່ເອີຍ ແມ່ເອີຍ ປະມານນີ້ຫັ້ນນະ ແຕ່ວ່າເພິ່ນຮ້ອງສຽງດັງເດ້. ເພາະວ່າເພິ່ນບອກວ່າຫາຍໃຈບໍ່ອອກ. ວ່າມັນແໜ້ນໃນຫຍັງກະເພາະ. ແມ່ນ ແລ້ວແບບຫາຍໃຈແລ້ວມັນເຈັບເດ້. ໂອ້ ແລ້ວເຂົາເຈົ້າກໍເລີຍພາໄປໂຮງໝໍ ແລ້ວຮອດໂຮງໝໍຫັ້ນ ໂຮງໝໍບອກວ່າບໍ່ໄຫວແລ້ວ ໃຫ້ສົ່ງເມືອເຮືອນກັບຄືນມາ. ກໍເລີຍສົ່ງຮອດເຮືອນ ກໍເລີຍເສຍເລີຍ. ຄັນຊິເວົ້າກັບໄປໂຮງໝໍແລ້ວ ມັນໜັກແລ້ວເນາະ. ແມ່ນ. ທາງແພດໝໍເພິ່ນກໍວ່າຮັບບໍ່ໄດ້ນະ ກໍເລີຍອັນນີ້ເນາະ. ໂດຍ ເລີຍສົ່ງກັບມາບ້ານ. ໂດຍ ຕອນທຳອິດຫັ້ນເພິ່ນແບບເປັນຄົນບໍ່ຄ່ອຍປາກບໍ່ຄ່ອຍເວົ້າເດ້ ແລ້ວເພິ່ນເຈັບ ແຕ່ວ່າເພິ່ນບໍ່ໄດ້ເວົ້າອີ່ຫຍັງເລີຍ. ເພິ່ນກໍຢູ່ຊື່ໆ ແລ້ວແບບເຂົາເຈົ້າບອກວ່າໃຫ້ກິນຢາກໍບໍ່ກິນ ພາໄປໂຮງໝໍກໍບໍ່ຢາກໄປ. ແຕ່ເມື່ອວານນີ້ໄປຢູ່ ໄປແບບໄປສ່ອງຢູ່ຫວຽດພຸ້ນ ແລ້ວເຂົາເຈົ້າບອກວ່າເປັນກະເພາະລຳໄສ້. ກະເພາະລຳໄສ້ບາດນີ້ແຫຼະມັນສຳຄັນ. ແມ່ນ. ເພາະວ່າການກິນການຢູ່ເນາະ. ໂດຍ. ຕ້ອງ ຄືວ່າເດ້ເນາະ ຄັນຊິເວົ້າກະ ອັນ ສະຫຼອງບໍ່ເພິ່ນວ່ານະ. ໂດຍ. ແມ່ນຫັ້ນແຫຼະເນາະ. ໂດຍ. ເຮົາກະ ມັນຈະກ່ຽວ ບໍ່ມີ ບໍ່ກ່ຽວກັບໄສ້ຕິ່ງຫຍັງບໍ່ຈັກເນາະ. ກະບໍ່ຮູ້ຄືກັນ ແຕ່ວ່າເພິ່ນໄປສ່ອງ ເຂົາເຈົ້າບອກວ່າແບບເປັນແບບນີ້. ຍ້ອນໄສ້ຕິ່ງມັນແຕກມັນຫຍັງ ອາການແບບນີ້ນີ້ຊິຄ້າຍໆແບບຄືນ້ອງຊອນຫັ້ນແຫຼະພີ່ນ້ອງ. ໂດຍ. ນ້ອງຊອນນີ້ດີ ແຕ່ວ່າກະມີຢາກິນ ຫຼືວ່າມີໝໍເປົ່າແດ່. ໂດຍ. ຊິເວົ້າ ລາວເປັນຈັກມື້ກ່ອນນີ້ນະເນາະ? ກະສາມມື້ ແຕ່ວ່າເມື່ອວານນີ້ເພິ່ນຮູ້ສຶກເຈັບ ແຕ່ເພິ່ນແບບເປັນຄົນບໍ່ຄ່ອຍປາກບໍ່ຄ່ອຍເວົ້າເດ້ ເປັນຄົນຢູ່ນິ່ງ ແບບເຈັບສ່ຳໃດກະຢ່າ ອົດ ມີແຕ່ຮູ້ສຶກເຈັບ ແລ້ວກະນອນ ແລ້ວກະລຸກ ແລ້ວກະນອນ ແບບນອນກະບໍ່ເປັນ ລຸກກະບໍ່ໄດ້ຫັ້ນນະ. ປະມານນີ້ເນາະ. ໂດຍ ແຕ່ເພິ່ນກະບໍ່ໄດ້ເວົ້າອີ່ຫຍັງ ແຕ່ວ່າເມື່ອຄືນນີ້ເພິ່ນຮ້ອງດັງແຮງ ຂ້ອຍຄິດວ່າເປັນສຽງຜູ້ໃດໄຫ້ນະ ເພິ່ນບອກວ່າເຈັບ. ກໍເລີຍເຮັດໃຫ້ຢ້ານແດ່ ກໍເລີຍນອນບໍ່ຫຼັບ. ແລ້ວເຂົາເຈົ້າກໍພາໄປໂຮງໝໍ ແລ້ວກໍລຸ້ນວ່າອ້າຍເພິ່ນຊິບໍ່ເປັນຫຍັງ ກໍຖ້າລຸ້ນຢູ່ເຮືອນບໍ່ນອນ. ສຸດທ້າຍກໍມາເສຍຢູ່ບ້ານເນາະ. ແມ່ນ ກັບມາແລ້ວເຂົາເຈົ້າມາແຈ້ງວ່າເສຍແລ້ວເດີ ກໍເລີຍພາໝູ່ກັນໄປເບິ່ງ ກໍເລີຍຮອດມື້ເຊົ້ານີ້ເລີຍ. ໂດຍ ໂດຍ ໄປຊະຫັ້ນແຫຼະເນາະພີ່ນ້ອງເອີຍ ປະມານນີ້ເນາະ. ເອົາປິດປະຕູໄວ້ກ່ອນກໍໄດ້ເນາະ. ດຽວລົງມາຂ້າງລ່າງພີ້ກ່ອນ. ໂອ້ຍເນາະ ເອົາ ຊະເນາະ ມີແຕ່ວ່າຕາມນັ້ນແຫຼະບັດນີ້ພີ່ນ້ອງເນາະ. ຣີວິວ ບໍ່ຊຽງກະພຸ້ນລະ ອີກຈັກສອງມື້ ມື້ອື່ນມື້ຮືເນາະ. ໂດຍ. ມື້ນີ້ມື້ຮືເດີນທາງມາກະແມ່ນເບິ່ງນຳກັນຍາວໆເລີຍບັດນີ້ພີ່ນ້ອງເນາະ ເພື່ອຟ້າຝົນອາກາດນີ້ແຫຼະ ໃຫ້ມັນແຫ້ງມັນຫຍັງກະຈັ່ງຕິດຕາມເບິ່ງນຳກັນຍາວໆ ຫ້ອງນ້ຳຫ້ອງໃນ ເທພື້ນໂຕນີ້ນຳແດ່ເນາະ. ໂດຍ. ຫັ້ນແຫຼະພີ່ນ້ອງເອີຍ ມາແຈ້ງບອກທາງນ້ອງເພິ່ນກ່ອນ ແລ້ວກະ ໂດຍ ທາງ FC ເນາະ ຫຼືວ່າທາງ ໂດຍ ຜູ້ໃຫຍ່ນຳກັນສູ່ຜູ້ສູ່ຄົນຫັ້ນແຫຼະພີ່ນ້ອງເອີຍເນາະ. ໂດຍ. ເອົາ ກະມີແຕ່ວ່າຊິໄປຮ່ວມງານຊ່ອຍເຂົາເຈົ້າພຸ້ນລະບັດນີ້ເຈົ້າກໍເນາະ. ໂດຍ. ໂອ້ ໂດຍ ໂດຍ ເນາະ ກະມັນເປັນການສູນເສຍນີ້ກະບໍ່ມີໃຜຢາກໃຫ້ມັນເກີດເນາະ. ແມ່ນ. ແຕ່ເຮັດຈັ່ງໃດພີ່ນ້ອງ ມັນເກີດແລ້ວກະເຮົາກະມີແຕ່ສູ້ໆຕໍ່ໄປ ຜູ້ຢູ່ກັບຜູ້ໄປກະຖືວ່າ ແມ່ນ ຢູ່ສະຫວັນຊັ້ນຟ້າ. ໂດຍ. ນັ້ນແຫຼະເນາະ ໂອເຄແລ້ວຊະນ້ອງເດີ ເອົາ ໂດຍ ເນາະ. ກະຂໍຂອບບຸນຂອບຄຸນທາງຜູ້ໃຫຍ່ໃຈດີ ແລະທາງ FC ແລະກະທາງອ້າຍນຳເດີ ຂໍໃຫ້ອ້າຍເດີນທາງປອດໄພ ຂໍໃຫ້ອ້າຍໄປໃສມາໃສ ຂໍໃຫ້ຄົນຮັກຄົນແພງ ຂໍໃຫ້ອ້າຍລ່ຳໆລວຍໆ ຈັບຫຍັງເຮັດຫຍັງກໍຂໍໃຫ້ເປັນເງິນເປັນທອງ ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ການງານຈະເລີນຮຸ່ງເຮືອງກ້າວໜ້າຕໍ່ໄປ ຂໍພະເຈົ້າອວຍພອນເດີ. ໂດຍ ເອົາແຫຼະເນາະ. ໂດຍ. ໂອເຄ ໄປພີ່ນ້ອງ ຈັ່ງວ່າກັນບັດນີ້ເນາະ ລະມື້ສອງມື້ພຸ້ນລະ ເນາະ ຮຶບ ແຮ່ຊາຍກະຂົນມາໄວ້ນີ້ແຫຼະພີ່ນ້ອງ ປົກໄວ້ຄຸມໄວ້ ນ້ອງເພິ່ນກໍໄປຊ່ອຍຄົນເນາະ ເສຍຄົນໃນບ້ານພີ່ນ້ອງ ເຈັບທ້ອງ ກ່ຽວກັບກະເພາະລຳໄສ້ ເປັນແຄ່ມື້ສອງມື້ນີ້ແຫຼະພີ່ນ້ອງເນາະ ເຈັບມາແຮງ ເນາະ ໄປ ລຳລາກ່ອນເດີພີ່ນ້ອງເດີເນາະ ແຈ້ງພີ່ແຈ້ງນ້ອງ FC ເຮົານຳກັນເນາະພີ່ນ້ອງເນາະ. ບັດນີ້ກະພຸ້ນລະພີ່ນ້ອງ ຫາກິນເຂົ້າກິນນ້ຳກ່ອນ ແລ້ວຈັ່ງໄປຕໍ່ນຳກັນເນາະ ຊ່ວງແລງໆພຸ້ນລະຈັ່ງເດີນທາງ. ບາຍບາຍເດີພີ່ນ້ອງເດີເນາະ ສະບາຍດີ ສະບາຍດີ.